ດ້ວຍຄຳເວົ້າທີ່ມີພະລັງ ແລະ ທ່າທັງທີ່ໜ້າຕື່ນເຕັ້ນ ດ້ວຍການສົນທະນາທີ່ ງຽບໆ ທີ່ງຽບໆ ແລະ ການສຳຜັດທີ່ອ່ອນໂຍນ. ພວກຂ້ານ້ອຍຕ້ອນຮັບຕໍ່ການຊົງເອີ້ນຂອງພະເຈົ້າ ເພື່ອໃຫ້ການປິ່ນປົວ ແລະ ຄວາມຫວັງຕໍ່ໂລກຂອງພວກຂ້ານ້ອຍ. ດ້ວຍຄວາມກ້າຫານທີ່ຈະປະເຊີນກັບຄວາມບໍ່ຍຸຕິທຳທີ່ຢູ່ອ້ອມຮອບພວກຂ້ານ້ອຍ, ດ້ວຍຄວາມເຕັມໃຈທີ່ຈະເຂົ້າໄປໃນຄວາມພັງທະລາຍ. ພວກຂ້ານ້ອຍເຮັດຕາມການຊົງເອີ້ນຂອງພະເຢຊູ ໃຫ້ເຮັດຕາມການເຊື່ອຟັງທີ່ຊື່ສັດ. ດ້ວຍຄວາມອົດທົນຂອງຄູອາຈານອາຍຸ 6 ປີ, ດ້ວຍຄວາມອ່ອນໂຍນຂອງພະຍາບານທີ່ໄດ້ຊ່ວຍເຫຼືອຄົນເຈັບ. ພວກຂ້ານ້ອຍກາຍເປັນບ່ອນລີ້ໄພຂອງວິນຍານສຳລັບທຸກຄົນທີ່ອາໄສຢູ່ໃນຄວາມກັງວົນ ແລະ ຄວາມຢ້ານກົວ. ອາເມນ. ສະບາຍດີພີ່ນ້ອງ. ສະບາຍດີ. ສະບາຍດີ. ໂອ້ ສາທຸການພະບິດາເຈົ້າຂ້າ, ຂອບຄຸນພະອົງເຈົ້າ ໃຫ້ພວກລູກຍັງມີຊີວິດໄດ້ລົມຫາຍໃຈໃນວັນນີ້. ພວກລູກກໍພ້ອມຈິດໃຈ, ພວກລູກເປັນເຄື່ອງຖວາຍທີ່ເປັນມີຊີວິດ ພະອົງເຈົ້າຂ້າ. ຂໍພະອົງເຈົ້າເມດຕາພວກລູກ, ໃຫ້ພວກລູກມີແຕ່ຄວາມສຸກກາຍສະບາຍໃຈໃນທຸກໆວັນ. ພວກຢູ່ທີ່ບ້ານບໍ່ໄດ້ມາ ກໍຂໍພະອົງເຈົ້າອວຍພອນເພິ່ນ ໃຫ້ເພິ່ນໄດ້ຟັງຄຳເທດສະໜາພະຄຳຂອງພະອົງເຈົ້າຂ້າ. ຂໍພ້ອມນີ້ພວກລູກມອບຈິດມອບໃຈ ມອບຊີວິດທຸກຢ່າງ ມີຄວາມເຊື່ອສຸກອົກສຸກໃຈ ຈະມາຖວາຍແກ່ພະອົງເຈົ້າໃນວັນນີ້. ຂໍພະອົງເຈົ້າອວຍພະພອນພວກລູກທຸກໆຄົນ. ພວກລູກຈະຮ້ອງເພງ, ອາຈານຈະມາແບ່ງປັນພະຄຳ. ຂໍພະອົງເຈົ້າຊົງນຳພະວິນຍານບໍລິສຸດ ສະຖິດຢູ່ນຳພວກລູກທຸກໆຄົນ. ຂໍອ້ອນວອນອະທິຖານໃນນາມພະມະຫາເຢຊູເຈົ້າ. ອາເມນ. ອາເມນ. ເຊີນພີ່ນ້ອງນັ່ງລົງເນາະ. ສຸເຈົ້າທຸກທ່ານເນາະ. ຂອບຄຸນພະເຈົ້າທີ່ວ່າພະເຈົ້າຍັງໃຫ້ພວກເຮົາມີຊີວິດຢູ່ ແລະ ກໍໄດ້ມາເຕົ້າໂຮມກັນ ມາສັນລະເສີນພະເຈົ້ານຳກັນ ມາໃຫ້ພະເຈົ້າເຮົາໄດ້ຮັບກຽດເນາະ. ຕໍ່ໄປຂໍເຊີນພໍ່ແມ່ພີ່ນ້ອງທຸກທ່ານຮ່ວມໃຈກັນອະທິຖານເນາະ. ຂອບຄຸນພະເຢຊູທີ່ພະອົງເຈົ້າໄດ້ຢູ່ນຳພວກຂ້ານ້ອຍ. ຂອບຄຸນສຳລັບວັນນີ້ທີ່ພະອົງເຈົ້າໄດ້ໃຫ້ພວກຂ້ານ້ອຍມາເຕົ້າໂຮມກັນ ມາສັນລະເສີນພະເຈົ້າ ມາໃຫ້ພະເຈົ້າໄດ້ຮັບກຽດ. ຂອບຄຸນທີ່ພະອົງເຈົ້າໄດ້ໃຫ້ຊີວິດ ແລະ ລົມຫາຍໃຈທຸກມື້ທຸກວັນ ໃຫ້ມີກຳລັງໄປທຳງານຢູ່ບ້ານ ຫຼື ຮຽນໜັງສືແນວໃດ ພະອົງເຈົ້າກໍຮູ້ ເພາະວ່າພວກຂ້ານ້ອຍເປັນລູກຂອງພະອົງເຈົ້າ. ຂອບຄຸນສຳລັບພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າທີ່ສະຖິດຢູ່ທີ່ນີ້ນຳພວກຂ້ານ້ອຍ. ຂອບຄຸນທີ່ພະອົງເຈົ້າເບິ່ງພວກຂ້ານ້ອຍທຸກໆວິນາທີ, ທຸກສິ່ງຢ່າງທີ່ພວກຂ້ານ້ອຍທຳໃນວັນນີ້ ກໍຂໍໃຫ້ຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ໃນມື້ອື່ນ ແລະ ມື້ຕໍ່ໆໄປ ກໍຂໍໃຫ້ທຸກສິ່ງຢ່າງຖືກຕ້ອງຕາມນ້ຳພະໄທຂອງພະອົງເຈົ້າ. ແນວໃດບໍ່ດີ ກໍຂໍພະອົງເຈົ້າບອກພວກຂ້ານ້ອຍ. ບາງເທື່ອພວກຂ້ານ້ອຍມະນຸດກໍບໍ່ຮູ້ຈັກວ່າດີຫຼືບໍ່ດີ, ແຕ່ວ່າພະເຈົ້າຮູ້ໝົດ. ພວກຂ້ານ້ອຍຂໍເພິ່ງພະເຢຊູທຸກມື້ທຸກວັນທຸກວິນາທີ. ຂອບຄຸນທີ່ພະອົງເຈົ້າໄດ້ຊ່ອຍມະນຸດທຸກຄົນທົ່ວໂລກ. ຫຼາຍຄົນບໍ່ໄດ້ມາໃນມື້ນີ້ຍ້ອນບໍ່ສະບາຍ ຫຼື ຄາທຳງານ ຫຼື ທຳທຸລະກິດອັນໃດ, ພະອົງເຈົ້າກໍຮູ້. ພວກຂ້ານ້ອຍອະທິຖານເພື່ອພໍ່ແມ່ພີ່ນ້ອງທຸກຄົນທົ່ວໂລກ, ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າ, ໃຫ້ເປັນໄປຕາມພະເຈົ້າວ່າດີທີ່ສຸດສຳລັບແຕ່ລະມື້ແຕ່ລະວັນນັ້ນເຖີດ. ຂອບຄຸນທີ່ພະເຢຊູຕອບຄຳອ້ອນວອນອະທິຖານພວກຂ້ານ້ອຍ. ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຕາມພະອົງເຈົ້າໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ. ຂໍໃຫ້ລາຊະອານາຈັກຂອງພະອົງມາຕັ້ງຢູ່. ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ທີ່ເຮັດຜິດຕໍ່ຂ້າພະອົງນັ້ນ ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຖວາຍສັກ ໂອສາທຸການພະບິດາເຈົ້າຂ້າ ຂອບຄຸນພະອົງເຈົ້າ. ພະອົງເຈົ້າຂ້າ ພະອົງແສນດີ ພະອົງຍິ່ງໃຫຍ່ ພະອົງໃຫ້ພວກລູກມີທຸກຢ່າງທີ່ພວກລູກມີແມ່ນຂອງພະລາຊະທານມາຈາກພະອົງເຈົ້າ ເປັນບ້ານເຮືອນ ຊັບສິນເງິນທອງທີ່ວຽກງານທີ່ພະອົງປະທານໃຫ້ນັ້ນ ພວກລູກກໍໄດ້ນຳເຄື່ອງທີ່ພະອົງໄດ້ປະທານໃຫ້ມາຖວາຍເພື່ອຮັບໃຊ້ວຽກງານຂອງພະອົງເຈົ້າ. ຂໍພະອົງເຈົ້າອວຍພະພອນພວກລູກ ໃຫ້ເກີດດອກອອກຜົນດ້ອຍຕໍ່ພັນຕໍ່ໃນຄວາມເຊື່ອໃນພະເຈົ້າ. ເງິນຄຳທີ່ເອົາໄປຮັບໃຊ້ວຽກງານຂອງພະອົງ ໃຫ້ເກີດດອກອອກຜົນໃຫ້ຫຼາຍໆ ພະອົງເຈົ້າຂ້າ ທີ່ວ່າໃນໂລກນີ້ ແລະ ຍັງມີຫຼາຍຄົນທີ່ບໍ່ຮູ້ຈັກພະເຈົ້າ. ຂໍພະອົງເຈົ້ານັ້ນອວຍພະພອນພວກລູກ ອວຍພະພອນພະເຈົ້າ ໃຫ້ພະເຈົ້າມີສະຕິປັນຍາຮັບໃຊ້ເຊິ່ງກັນແລະກັນຢູ່ໃນໂລກນີ້. ຂ້ານ້ອຍອ້ອນວອນອະທິຖານໃນນາມພະອົງເຢຊູຄຣິດເຈົ້າ. ອາເມນ. ວກຂ້ານ້ອຍຂໍຖວາຍຕົວທັງໝົດໃຫ້ແກ່ພະອົງ. ໂປດຊົງຮັບເອົາພອນສະຫວັນຂອງພວກຂ້ານ້ອຍ, ພະລັງງານ ແລະ ຄວາມຊົມຊື່ນຍິນດີຂອງພວກຂ້ານ້ອຍ. ໂປດຊົງໃຊ້ພວກຂ້ານ້ອຍເພື່ອແບ່ງປັນຄວາມຮັກຂອງພະອົງ. ໂປດຊົງຮັບເອົາຄວາມຜິດພາດຂອງພວກຂ້ານ້ອຍ, ຄວາມເສຍໃຈ ແລະ ຄວາມເຈັບປວດຂອງພວກຂ້ານ້ອຍ ແລະ ຊົງໃຫ້ພວກຂ້ານ້ອຍ ເພື່ອນຳເອົາມາຊຶ່ງການປິ່ນປົວຂອງພະອົງ. ໂປດຂະຫຍາຍຂອງຖວາຍທີ່ພວກຂ້ານ້ອຍນຳມາຕໍ່ໜ້າຂອງພະອົງໃນມື້ນີ້ ເພື່ອເຜີຍແຜ່ສັນຕິສຸກຂອງພະອົງຢູ່ໃນໂລກ. ອາເມນ. ອາເມນ. ເນາະ ສະບາຍດີພໍ່ແມ່ພີ່ນ້ອງທີ່ຮັກ ສະບາຍດີ ພວກເຮົາຈະເຂົ້າໃນການເທດສະໜາ ຫຼືວ່າສຶກສາພະວັດຈະນະຂອງພະເຈົ້າເນາະ. ເຮົາກຳລັງຢູ່ໃນບົດຮຽນຂອງພວກເຮົາທີ່ວ່າ ໃຊ້ຊີວິດຂອງຄຣິສຕຽນເນາະ ໃຫ້ເປັນໄປຕາມທີ່ອົງພະຜູ້ເປັນເຈົ້າໄດ້ຊົງສັ່ງເຮົາໄວ້ເນາະ. ໃນມື້ນີ້ພວກເຮົາກໍຈະຮຽນນຳກັນໃນຫົວຂໍ້ວ່າ ເພື່ອກາຍເປັນຜູ້ໃຫຍ່ ພວກເຮົາຕ້ອງກາຍເປັນເດັກນ້ອຍເນາະ. ກໍຄືວ່າ to become major we have to become children ເນາະ ພາສາອັງກິດ. ເຮົາຈະໄດ້ສຶກສານຳກັນໃນພະທຳມັດທາຍ ບົດທີ 18 ມີແຕ່ຫ້າຂໍ້ ຂໍ້ 1 ເຖິງຂໍ້ 5 ຂ້ານ້ອຍຈະອ່ານເນາະ. ໃນພະທຳມັດທາຍບົດທີ 18 ຂໍ້ 1 ເຖິງຂໍ້ 5 ມີຫົວຂໍ້ວ່າ ໃຜເປັນໃຫຍ່ໃນສະຫວັນ? ໃນເວລານັ້ນພວກສາວົກມາຫາພະເຢຊູທູນວ່າ ໃຜເປັນໃຫຍ່ໃນລາຊະອານາຈັກສະຫວັນ? ພະເຢຊູຊົງເອີ້ນເອົາເດັກນ້ອຍຄົນໜຶ່ງມາໃຫ້ຢືນທ່າມກາງເຂົາ ແລ້ວຊົງກ່າວວ່າ ເຮົາບອກພວກທ່ານຕາມຄວາມຈິງວ່າ ຖ້າພວກທ່ານບໍ່ກັບໃຈ ແລະ ກາຍເປັນເໝືອນເດັກນ້ອຍ, ທ່ານຈະເຂົ້າໃນລາຊະແຜ່ນດິນສະຫວັນບໍ່ໄດ້ຈັກເທື່ອ. ເຫດສະນັ້ນ, ຖ້າຜູ້ໃດຖ່ອມຕົວລົງເໝືອນເດັກນ້ອຍຜູ້ນີ້, ຜູ້ນັ້ນແຫຼະເປັນໃຫຍ່ໃນລາຊະອານາຈັກສະຫວັນ. ຖ້າໃຜຈະຮັບເດັກນ້ອຍຜູ້ໜຶ່ງຢ່າງນີ້ໄວ້ໃນນາມຂອງເຮົາ, ຜູ້ນັ້ນກໍໄດ້ຮັບເຮົາ. ນີ້ຄືພະທຳຂອງພະເຈົ້າເນາະ. ຂໍຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ປະທານໂອກາດ, ເວລາ, ສະຖານທີ່ໃຫ້ພວກຂ້ານ້ອຍໄດ້ມາເຕົ້າໂຮມກັນເພື່ອສັນລະເສີນພະອົງ, ເພື່ອທຳທຸກສິ່ງຢ່າງເປັນທີ່ຖວາຍກຽດແດ່ພະອົງ. ແລະ ຕໍ່ໄປນີ້ພວກຂ້ານ້ອຍຈະໄດ້ສຶກສາພະວະຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ, ກໍຂໍໃຫ້ໄດ້ມີສະຕິປັນຍາມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ. ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງ, ແລະ ຂໍໃຫ້ໄດ້ມີສະຕິປັນຍາມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວະຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງພວກເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ຂໍໃຫ້ຮັບພະອົງ ແລະ ທ່ານມອບທຸກສິ່ງໃນພະນາມຂອງອົງພະມະຫາເຢຊູຄຣິສເຈົ້າ. ອາເມນ. ຢູ່ໃນພະຄຳພີທີ່ຂ້ານ້ອຍໄດ້ອ່ານໄປເນາະ ພໍ່ແມ່ພີ່ນ້ອງ, ພວກສາວົກຂອງພະອົງຢູ່ກັບພະເຢຊູໃນສະໄໝນັ້ນເນາະ ທີ່ພະອົງໄດ້ສະເດັດມາ. ເພິ່ນໄປຖາມພະເຢຊູເນາະວ່າ ພະອົງເອີຍ, ໃຜເປັນໃຫຍ່ໃນສະຫວັນ? ໃຜເປັນໃຫຍ່ໃນລາຊະອານາຈັກສະຫວັນ? ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດ, ພະເຢຊູຕອບເພິ່ນວ່າແນວໃດ? ພະເຢຊູເອີ້ນເອົາເດັກນ້ອຍຜູ້ໜຶ່ງມາໃຫ້ຢືນຢູ່ໃນທ່າມກາງເຂົາເຈົ້າ. ພະເຢຊູບອກວ່າ ເຮົາບອກພວກທ່ານຕາມຄວາມຈິງວ່າ ຖ້າພວກທ່ານບໍ່ກັບໃຈ ແລະ ກາຍເປັນເໝືອນເດັກນ້ອຍ, ທ່ານຈະເຂົ້າໃນລາຊະແຜ່ນດິນສະຫວັນບໍ່ໄດ້ຈັກເທື່ອ. ພໍ່ແມ່ພີ່ນ້ອງເຫັນບໍ່? ເຂົາເຈົ້າຖາມວ່າ ເພິ່ນໃຜເປັນໃຫຍ່ໃນສະຫວັນ? ພະເຢຊູຕອບວ່າແນວໃດ? ບໍ່ໄດ້ຕອບວ່າຜູ້ໃດເປັນໃຫຍ່ ຜູ້ໃດເປັນນ້ອຍເນາະ. ພະເຢຊູຕອບວ່າ ຄັນເວົ້າພາສາງ່າຍໆເນາະ ພາສາເຮົາ, ກ່ອນອື່ນເຈົ້າຕ້ອງຮູ້ກ່ອນວ່າເຈົ້າຊິໄດ້ໄປສະຫວັນຫຼືບໍ່, ກ່ອນຊິຖາມວ່າຜູ້ໃດເປັນໃຫຍ່ຢູ່ໃນຫັ້ນເນາະ. ເຈົ້າຍັງບໍ່ທັນໄປເທື່ອ, ເຈົ້າຍັງບໍ່ທັນໄດ້ໄປສະຫວັນເທື່ອ, ຊິມາຖາມວ່າຜູ້ໃດເປັນໃຫຍ່ແລ້ວ. ເພາະສະນັ້ນເພິ່ນຈຶ່ງວ່າ ຖ້າພວກທ່ານບໍ່ກັບໃຈ ແລະ ກາຍເປັນເໝືອນເດັກນ້ອຍ, ທ່ານຈະເຂົ້າໃນລາຊະແຜ່ນດິນສະຫວັນບໍ່ໄດ້. ເຮົາກັບໃຈເປັນເໝືອນເດັກນ້ອຍກໍຄືແນວໃດ? ເດັກນ້ອຍເຂົາເຈົ້າ ເດັກນ້ອຍປຽບໝາຍວ່າຄົນທີ່ຖ່ອມຕົວເນາະ, ຄົນທີ່ຖ່ອມຕົວລົງ, ຄົນທີ່ເວົ້າ ທີ່ຖ່ອມຕົວລົງ ແລະ ເວົ້າຕາມຄວາມຈິງເນາະ, ອັນໃດແມ່ນກໍວ່າແມ່ນ, ອັນໃດບໍ່ແມ່ນກໍວ່າບໍ່ແມ່ນ. ເພາະສະນັ້ນເຮົາຈຶ່ງ ຖ້າເຮົາບໍ່ກັບໃຈເປັນເໝືອນເດັກນ້ອຍຫັ້ນນະ ຖ່ອມຕົວລົງ ເຮົາຊິບໍ່ໄດ້ເຂົ້າໃນພະລາຊະແຜ່ນດິນສະຫວັນເນາະ. ຂ້ານ້ອຍເຄີຍໄດ້ຍິນຜູ້ເຖົ້າຜູ້ແກ່ເພິ່ນວ່າ ເດັກນ້ອຍນີ້ເຂົາເຈົ້າເປັນຄົນທີ່ບໍລິສຸດເນາະ ແຕ່ໃນພະຄຳພີບໍ່ແມ່ນເນາະ ບໍ່ແມ່ນຄົນບໍລິສຸດ ເພາະວ່າເຮົາທຸກຄົນເກີດມາມີບາບກັນໝົດທຸກຄົນ. ແຕ່ເໝືອນເດັກນ້ອຍຫັ້ນໃຫ້ຖ່ອມຕົວລົງເນາະ ເພິ່ນວ່າບໍ່ໃຫ້ເປັນຄົນຈອງຫອງເນາະ ອວດຕົວ ມີຫຍັງກໍຮູ້ໝົດ ບໍ່ແມ່ນເນາະ. ເດັກນ້ອຍນີ້ເຂົາເຈົ້າບໍ່ຮູ້ ເຂົາເຈົ້າຖາມ ເຂົາເຈົ້າຖາມຜູ້ໃຫຍ່ ເຂົາເຈົ້າຖາມພໍ່ແມ່ ເຂົາເຈົ້າຕ້ອງຮຽນເອົາເນາະ. ຊັ້ນລະ ເພາະວ່າເຮົາຕ້ອງໄດ້ເປັນເໝືອນເດັກນ້ອຍ ເຮົາຕ້ອງໄດ້ຮຽນເອົາທຸກສິ່ງທຸກຢ່າງ ທີ່ຈະເປັນຄົນຂອງພະເຈົ້າເນາະ. ຄົນຂອງພະເຈົ້າກໍຄືຄຣິສຕຽນເນາະ. ຄຣິສຕຽນກໍໝາຍຄວາມວ່າຄົນຂອງພະຄຣິດ. ເພາະສະນັ້ນ ຄັນວ່າເປັນຄຣິສຕຽນ ແລ້ວເປັນຄົນຂອງພະເຈົ້າເນາະ ເປັນຄົນຂອງພະເຢຊູ. ເພິ່ນວ່າ ສີ່ ເພິ່ນວ່າ ເຫດສະນັ້ນ ຖ້າຜູ້ໃດຖ່ອມຕົວລົງເໝືອນເດັກນ້ອຍຜູ້ນີ້ແຫຼະ ຜູ້ນັ້ນແຫຼະເປັນໃຫຍ່ໃນລາຊະອານາຈັກຂອງສະຫວັນ. ຖ້າເຮົາຖ່ອມຕົວລົງ ເຮົາຊິໄດ້ເປັນໃຫຍ່ໃນລາຊະແຜ່ນດິນ ລາຊະອານາຈັກສະຫວັນເນາະ ຖ້າເຮົາຖ່ອມຕົວລົງ. ພາສາອັງກິດເພິ່ນວ່າ Therefore, whoever humbles himself like this little child is the greatest in the kingdom of heaven. Greatest ກັບເປັນໃຫຍ່ນີ້ຄືກັນ. ຂ້ານ້ອຍນຶກວ່າເປັນໃຫຍ່ຊິໄດ້ເປັນຫົວໜ້າ ບໍ່ແມ່ນເນາະ. Greatest ຄືວ່າເປັນຜູ້ທີ່ດີເນາະ ໃນສະຫວັນ. ບໍ່ແມ່ນສູງສຸດຫວາ? ບໍ່ແມ່ນສູງສຸດ. ສູງສຸດແມ່ນພະເຈົ້າ ໃນສະຫວັນ ໃນໂລກ ໃນສະຫວັນແມ່ນພະເຈົ້າເນາະ. Greatest ກໍແປວ່າດີເນາະ ເປັນຜູ້ດີທີ່ສຸດ ເປັນຜູ້ດີໃນສະຫວັນ. ຂໍ້ຫ້າ ຖ້າຜູ້ໃດຈະຮັບເອົາເດັກນ້ອຍຜູ້ໜຶ່ງຢ່າງນີ້ໄວ້ໃນນາມຂອງເຮົາ ຜູ້ນັ້ນກໍໄດ້ຮັບເຮົາ. ຮັບເອົາເດັກນ້ອຍຫັ້ນຄືວ່າເຮົາຊ່ອຍເຫຼືອຄົນອື່ນເນາະ ຜູ້ທີ່ດ້ອຍໂອກາດກວ່າເຮົາ ຜູ້ທີ່ຕ່ຳຕ້ອຍກວ່າເຮົາເນາະ ຜູ້ທີ່ວ່າເຂົາເຈົ້າຊ່ອຍຕົວເອງບໍ່ໄດ້. ໃນບົດຮຽນໂຕທີ່ເຮົາຮຽນມາ ເຮົາເປັນໃຊ້ຊີວິດຂອງຄຣິສຕຽນຢູ່ໃນໂລກນີ້ເນາະ ເປັນທີ່ວ່າເປັນໄປຕາມນ້ຳພະໄທຂອງພະເຈົ້າ ຄືຊ່ອຍຄົນອື່ນເນາະ ພໍ່ແມ່ພີ່ນ້ອງ. ໃນໂລກຂອງເຮົາປັດຈຸບັນນີ້ ມີຫຼາຍສິ່ງຫຼາຍແນວ ພໍ່ແມ່ພີ່ນ້ອງ ທີ່ເກີດຂຶ້ນທີ່ບໍ່ຍຸຕິທຳ. ເຮົາຕ້ອງຊ່ອຍ ເຮົາຕ້ອງຊ່ອຍເຂົາເຈົ້າ ໃຫ້ກຳລັງໃຈເຂົາເຈົ້າ. ຖ້າເຮົາຮູ້ຈັກວ່າມີບ່ອນໃດຊ່ອຍໄດ້ ເຮົາກໍແນະນຳເຂົາເຈົ້າເນາະ. ຄັນເຮົາຊ່ອຍບໍ່ໄດ້ ເຮົາກໍແນະນຳເຂົາເຈົ້າໃຫ້ໄປຫາບ່ອນທີ່ເຂົາເຈົ້າຊ່ອຍໄດ້. ເພາະວ່າມີຫຼາຍຢ່າງເນາະ ໃນຂ່າວໃນຫຍັງກໍອອກມາຫຼາຍແນວ ເຂົາເຈົ້າ ຜູ້ນຳຄົນໃໝ່ເນາະ ໃນການ ລາວປ່ຽນຫຼາຍສິ່ງຫຼາຍຢ່າງໃນອາເມລິກາເນາະ ລາວກໍ ລາວປິດອີກເນາະ ປິດປະເທດ ບໍ່ຮັບເອົາອົບພະຍົບ ຮັບເອົາ ລາວກໍແບບວ່າບັດຂຽວ ຕົວຢ່າງບັດຂຽວເນາະ ຂ້ານ້ອຍກໍໄດ້ຍິນພັນລະຍາຂ້ານ້ອຍຟັງ ເຂົາເຈົ້າເວົ້າເລື່ອງບັດຂຽວນີ້ຄືກັນ ເຂົາເຈົ້າຊິເປີດເອົາເປັນແຕ່ລະເດືອນ ແລ້ວເຂົາເຈົ້າຊິບອກວ່າຊິເປີດຮັບເອົາຈັກອັນເນາະ ຈາກປະເທດ ຈາກນອກປະເທດ ແບບຄືວ່າຄົນຢູໂຣບ ຄົນ Middle East ຄົນເອເຊຍ ຊິຮັບເອົາເທົ່າໃດເຂົາເຈົ້າບອກ ແລ້ວເຮົາຕ້ອງໄດ້ຟ້າວເຮັດເນາະ ເຮົາ fill form ໄວ້ກໍໄດ້ ຍາມເຂົາເຈົ້າເປີດປັບ ເຮົາສົ່ງເຂົ້າໂລດ ຖ້າວ່າເຮົາສົ່ງຊ້າ ຊິຄົນອື່ນສົ່ງກ່ອນ ເຮົາກໍຊິບໍ່ໄດ້. ເພາະສະນັ້ນເຂົາເຈົ້າເປັນກຳນົດໝົດທຸກສິ່ງທຸກຢ່າງ ແລ້ວເຂົາເຈົ້າກໍ ລາວກໍປິດປະເທດອີກເນາະ ວ່າປະເທດນັ້ນປະເທດນີ້ຫ້າມບໍ່ໃຫ້ຄົນອາເມລິກາໄປ ແບບເທື່ອແລ້ວເນາະ ເທື່ອແລ້ວລາວກໍປິດບັກຫຼາຍໆປະເທດ ໄປບໍ່ໄດ້ ເທື່ອນີ້ລາວກໍປິດອີກ ບໍ່ປິດຫຼາຍເນາະ ສອງສາມປະເທດ. ເພາະສະນັ້ນລະ ມີຫຼາຍສິ່ງຫຼາຍຢ່າງເກີດຂຶ້ນໃນໂລກເຮົາດຽວນີ້ເນາະ ບໍ່ວ່າແຕ່ໂລກເນາະ ຢູ່ແຕ່ໃກ້ໆເຮົານີ້ ຊຸມຊົນເຮົານີ້ ເມືອງເຟຣສໂນ ສະຕາດ ເລີ່ມຈາກເມືອງເຟຣສໂນຂອງເຮົາ ກໍມີຄົນທີ່ວ່າ ຢ້ານຫຼາຍເນາະ, ເພິ່ນກໍມີຄວາມຢ້ານຄວາມກົວທີ່ຈະໄດ້ຖືກສົ່ງກັບຄືນປະເທດເນາະ. ຂ້ານ້ອຍເຮັດວຽກຢູ່ເຟີມຫັ້ນກໍມີພໍ່ແມ່ພີ່ນ້ອງໄປຫາຫຼາຍເນາະ, ລາງຄົນກໍວ່າບັດຂຽວໝົດ ບໍ່ໄດ້ຕໍ່ມາຫຼາຍປີແລ້ວ ຢ້ານເຂົາເຈົ້າຊິສົ່ງກັບປະເທດ ກໍໄປຫາຂໍຄວາມຊ່ວຍເຫຼືອເນາະ, ມີຫຼາຍສິ່ງຫຼາຍຢ່າງ. ແລ້ວກໍຫ້ອງການເຟີມກໍມີບັນຫາຄືກັນເນາະ, ເພາະວ່າລາວເປັນອັນນ່າ ຜູ້ນຳຄົນໃໝ່ນີ້ ລາວຂຶ້ນປັບ ລາວຕັດອັນນ່າ ເງິນຊ່ວຍເຫຼືອໂລດເນາະ, ເງິນຊ່ວຍເຫຼືອທີ່ວ່າເຂົາເຈົ້າສັນຍາວ່າຮອດເດືອນ 4 ເນາະ ເດືອນເອໂປຣຈັ່ງຊິໝົດ, ແຕ່ວ່າລາວຂຶ້ນປັບເດືອນ 1 ລາວຕັດໂລດ, ລາວວ່າບໍ່ ຂ້ອຍບໍ່ໃຫ້ມີໂປຣແກຣມໂຕນີ້ ທີ່ວ່າເອົາຄົນມາຈາກປະເທດອື່ນເນາະ, ທີ່ວ່າເຂົາເຈົ້າເອົາມາແຕ່ອັຟການິສຖານບໍ ຢູເຄຣນບໍ ແມ່ນຫຍັງຫັ້ນນະ ທີ່ວ່າເຂົາເຈົ້າມີບັນຫາ, ເອົາມາແບບ ບໍ່ແມ່ນແບບອົບພະຍົບເນາະ, ເອົາມາແບບວ່າລີ້ໄພລ້າໆ, ເຂົາເຈົ້າຊ່ອຍເຫຼືອແຕ່ 3 ເດືອນ ແລ້ວກະຫຼັງຈາກນັ້ນແລ້ວກະໃຫ້ເຂົາເຈົ້າເຮັດວຽກກຸ້ມຕົນເອງ, ເຮັດວຽກກຸ້ມຕົນເອງ. ແລ້ວບັດນີ້ຖ້າວ່າປະເທດເຂົາເຈົ້າດີຄືນ ເຂົາເຈົ້າຕ້ອງໄດ້ກັບຄືນໝົດພວກນີ້ ເພາະວ່າມາຢູ່ລີ້ໄພລ້າເດ້, ບໍ່ແມ່ນມາຢູ່ຖາວອນເນາະ. ເພາະສະນັ້ນແລ້ວ ພໍ່ແມ່ພີ່ນ້ອງເຮົາ ເຮົາຄິດເບິ່ງເນາະ ຕອນເຮົາມາອາເມລິກາ ເຮົາມາເຂົາເຈົ້າລ້ຽງຈັກເດືອນ? ເປັນອົບພະຍົບແຕ່ກີ້ເນາະ, ລາງຄົນເປັນ 10 20 ປີກໍຍັງກິນແວວແຟຢູ່ແມ່ນບໍ່? ຍັງລ້ຽງຢູ່. ແຕ່ວ່າອັນນີ້ເຂົາເຈົ້າລ້ຽງແຕ່ 3 ເດືອນ, 3 ເດືອນປັບ ເຈົ້າຕ້ອງໄດ້ຫາວຽກກຸ້ມຕົນເອງ, ເຂົາເຈົ້າເຊົາເລີຍ, ເຂົາເຈົ້າບໍ່ລ້ຽງຕໍ່. ຄັນເຮັດວຽກໄດ້ໜ້ອຍຊິ ເຂົາເຈົ້າກໍເພີ່ມຟູດສະແຕມໃຫ້, ເຂົາເຈົ້າກໍຍັງຊ່ອຍຢູ່ ແຕ່ຊ່ອຍແຕ່ຟູດສະແຕມເນາະ. ເພາະສະນັ້ນ ພໍ່ແມ່ພີ່ນ້ອງຄິດເບິ່ງເນາະ 3 ເດືອນ ມາຢູ່ປະເທດອື່ນ ມາຢູ່ເມືອງອື່ນ ບໍ່ຮູ້ຈັກໃຜ ຊິໄປເຮັດວຽກມັນກໍຍາກສົມຄວນເນາະ. ແຕ່ວ່າອັນໜຶ່ງທີ່ດີຫັ້ນ ພວກທີ່ເຂົາເຈົ້າມາ ເຂົາເຈົ້າເວົ້າພາສາອັງກິດໄດ້ ເພາະວ່າເຂົາເຈົ້າຮຽນສູງເດ້ສ່ວນຫຼາຍ. ໄປການເມືອງເນາະ. ເຂົາເຈົ້າມາຫັ້ນ ຢູ່ເຟີມຫັ້ນກະຮັບເອົາເຂົາເຈົ້າຫຼາຍຄົນແລ້ວ ສີ່ຫ້າຄົນແລ້ວເຮັດວຽກຢູ່ເຟີມ. ເຂົາເຈົ້າມາໄດ້ແຕ່ເດືອນປາຍ 2 ເດືອນ ແລ້ວເຂົາເຈົ້າກໍເຂົ້າເຮັດວຽກຢູ່ເຟີມ ເພາະວ່າເຂົາເຈົ້າຈົບຄອເລັດແມ່ນຫຍັງມາໝົດແລ້ວ ເປັນເອັນຈິເນຍ ເປັນແມ່ນຫຍັງຫຼາຍໆຢ່າງເນາະ ແຕ່ວ່າເຂົາເຈົ້າເວົ້າອັງກິດກໍໄດ້ໝົດ. ເພາະສະນັ້ນເຟີມກໍຮັບເອົາເຂົາເຈົ້າເຮັດວຽກຢູ່ເຟີມຫັ້ນກໍມີຫຼາຍຄົນ ແຕ່ວ່າບັດນີ້ເອົາຮັບເອົາເຂົາເຈົ້າມາເຮັດວຽກ ກໍແມ່ນແກຣນໂຕທີ່ວ່າເຂົາເຈົ້າຕັດຫັ້ນ ເຂົາເຈົ້າກໍຊິບໍ່ມີວຽກເນາະ ຖ້າວ່າບໍ່ຫາອັນນ່າ ທຶນໂຕອື່ນມາຊ່ອຍເຂົາເຈົ້າບໍ່ໄດ້ເນາະ. ອັນນີ້ຂ້ານ້ອຍມາເວົ້າໃຫ້ຟັງລ້າໆ ກໍພໍ່ແມ່ພີ່ນ້ອງ ອັນນ່າ ກໍເຂົ້າໃນພະທຳຂອງເຮົາຄືກັນເນາະ ໃຫ້ຊ່ອຍຄົນອື່ນ ຊ່ອຍຄົນທີ່ຕ່ຳຕ້ອຍ ຊ່ອຍຄົນທີ່ວ່າຊ່ອຍຕົວເອງບໍ່ໄດ້ເນາະ. ເພາະສະນັ້ນ ໃຫ້ເຮົາ ຄັນເວົ້າໄປແລ້ວກໍໃຫ້ເຮົາມີຄວາມຮັກກັນເນາະ ໃຫ້ຮັກແບບເພງທີ່ວ່າຮັກຊຶ່ງກັນແລະກັນ ຮັກກັນໄວ້ເດີ ບໍ່ໃຫ້ຊັງກັນ ບໍ່ໃຫ້ຊັງເຂົາເຈົ້າເນາະ ວ່າທີ່ຄົນມາໃໝ່ເນາະ ເຂົາເຈົ້າບໍ່ຮູ້ຫຍັງ ກໍຊ່ອຍເຂົາເຈົ້າແບບດຽວກັນ ທີ່ວ່າເພື່ອວ່າເຂົາເຈົ້າຈະຮູ້ຈັກອົງພະຜູ້ເປັນເຈົ້າຂອງເຮົາ ເຂົາເຈົ້າຈະຮູ້ຈັກຄວາມຮັກຈາກອົງພະເຢຊູຄຣິດທີ່ໄດ້ຜ່ານຈາກເຮົາໄປຫາເຂົາເຈົ້າເນາະ. ເພາະວ່າສ່ວນຫຼາຍຄົນທີ່ເຂົາເຈົ້າມາຈາກອັນນ່າ ຕາເວັນອອກກາງ ເຂົາເຈົ້າຊິເປັນມຸດສະລິມເນາະ ເປັນຄຣິສຕຽນກໍມີແຕ່ສ່ວນໜ້ອຍ ແຕ່ສ່ວນຫຼາຍແລ້ວແມ່ນມຸດສະລິມເນາະ. ເຂົາເຈົ້າຊິບໍ່ຮູ້ຈັກພະເຢຊູ ເປັນມຸດສະລິມ. ເພາະສະນັ້ນລະ ເຮົາຈົ່ງເອົາຄວາມຮັກຂອງພະເຢຊູຜ່ານຈາກເຮົານີ້ໄປສູ່ເຂົາເຈົ້າ ແລ້ວເຂົາເຈົ້າຈະໄດ້ຮູ້ຈັກຄວາມຮັກຂອງພະເຢຊູເນາະ. ເອແມນ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະສັນຕະເຈົ້າ ຂອບພະຄຸນພະອົງ ສຳລັບພະວະຈະນະຂອງພະອົງໃນເຊົ້າວັນນີ້. ຂໍໃຫ້ພວກຂ້ານ້ອຍຈົ່ງມີຈິດໃຈເຂັ້ມແຂງກ້າຫານ ເພື່ອຈະແບ່ງປັນຄວາມຮັກຂອງພະອົງແກ່ທຸກໆຄົນທີ່ຢູ່ໃນໂລກນີ້ ເພື່ອເຂົາເຈົ້າຈະໄດ້ຮູ້ຈັກພະອົງ ເພື່ອຈະໄດ້ເຂົ້າມາຮັບເອົາພະອົງເປັນພະຜູ້ໂຜດໃຫ້ພົ້ນຂອງເຂົາເຈົ້າ. ຂ້ານ້ອຍຂອບພະຄຸນພະອົງສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂໍຂ້ານ້ອຍຮັກພະອົງ ອະທິຖານມອບທຸກສິ່ງນີ້ໄວ້ກັບພະອົງ ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອແມນ. ເອແມນ. ເອົາໄວ້ເປັນສິນມະຫາສະໜິດເນາະ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ນີ້ຄືໂຕະຂອງພະເຢຊູຄຣິດ, ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງຍິນດີຕ້ອນຮັບ, ພະອົງຊົງເຊີນພວກເຮົາທຸກຄົນໃຫ້ມາຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ, ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ, ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ, ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ, ພະອົງຊົງກ່າວວ່າ, ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ, ຄືພະໂລຫິດຂອງເຮົາເອງທີ່ໄດ້ຫຼັ່ງໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້, ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ, ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ຮ່ວມໃຈກັນອະທິຖານ. ສາທຸການແດ່ພະລາຊິກາເຈົ້າ, ຂອບພະຄຸນພະອົງສຳລັບພະກາຍ ແລະ ພະໂລຫິດຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນ ເພື່ອຄວາມຜິດບາບຂອງລູກໆທັງໝົດ. ແມ້ກະທັ່ງທີ່ວ່າພວກຂ້ານ້ອຍບໍ່ໄດ້ຮູ້ຈັກພະອົງ, ພະອົງກໍຊົງສິ້ນພະຊົນເພື່ອພວກຂ້ານ້ອຍທຸກຄົນ. ຂອບຄຸນສຳລັບຄວາມຮັກຂອງພະອົງທີ່ມີແກ່ພວກຂ້ານ້ອຍ. ໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາເມນ. ປະຕູເຮົານີ້ ໂອເຄ ຂອບໃຈ. ໂອ້ ສອງອັນ. ອັນດຽວກັນນະ. ໂອ້ ມັນຄືສອງອັນເນາະ. ມັນໜາເນາະ ມັນໜາເນາະ. ໂອ້ ວ້າວ. ມັນເອົາກັນໄປໂຕອອກມາເນາະ. ເອົາເພື່ອໂຕອອກມາ. ສ່ຳໃດກໍໄດ້. ຂອບຄຸນພະເຢຊູ. ຂໍເຊີນພໍ່ແມ່ພີ່ນ້ອງ. ໄປ ໄປທາງ ໄດ້ສະຕິໄປກ່ອນ. ຢ່າສະຕິເນາະ. ແລະ ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ອາເມນ. ອັນນີ້ເຮົາໄດ້ຄິດໄວ້ອອກ. ອາເມນ. ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ອາເມນ. ອັນນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ອາເມນ. ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອ ອາເມນ. ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອ ອາເມນ. ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ອາເມນ. ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອ ອາເມນ. ຄຳນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອ ໄອສຸ ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອໄອສຸ ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອໄອສຸ ອາລິເຈີດ ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອອາລິເຈີດ ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອອາລິເຈີດ ນີ້ຄືພະກາຍຂອງພະຄຣິດທີ່ຫັກອອກເພື່ອ ອາເມນ. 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 ນີ້ແມ່ນພະກາຍຂອງພະຄຣິດໄຫຼຫັກອອກເພື່ອອ້າຍ. ນີ້ແມ່ນພະໂລຫິດຂອງຄຣິດໄຫຼອອກເພື່ອອ້າຍ. ຂອບຄຸນພະເຢຊູ. ຄືເກົ່າ ນ້ອຍເວົ້າແຕ່ຄືເກົ່າແລ້ວກໍແລ້ວ. ການແຈກອາຫານຂອງພວກເຮົາກໍຖືກວັນທີ 15 ຄືເດືອນທີ່ຜ່ານມາເນາະ ຄືເດືອນທີ່ຜ່ານມາ ເດືອນ 3 ກັບວັນທີ 15 3 ເດືອນແລ້ວເນາະ 3 ເດືອນ ເດືອນໜ້າ ໄວ້ ຕົງ 15 ຫັ້ນນະ 15 15 3 ເດືອນ 3 ເດືອນແລ້ວຫວາ? 15 15 3 ເດືອນ. ເດືອນ 1 ກໍ 15 ບໍ່? ບໍ່ ເດືອນ 1 ຖືກ 18 ເດືອນ 2 15 ເດືອນ 3 15 ເດືອນ 4 ມີ 19 ໂອເຄ ມີແຕ່ 2 ເດືອນ ມີ 2 ເດືອນ ໂອເຄເນາະ ເດືອນ 3 ເປັນວັນທີ 15 ວັນເສົາ ຖ້າພໍ່ແມ່ພີ່ນ້ອງຮູ້ຈັກຄົນທີ່ເຂົາເຈົ້າຕ້ອງການອາຫານ ກໍຂໍໃຫ້ບອກເຂົາເຈົ້າມາເອົາເນາະ ແລ້ວກໍຖ້າພໍ່ແມ່ພີ່ນ້ອງມີເວລາ ກໍ ກໍມາຊ່ອຍເພິ່ນແດ່ເນາະ ບໍ່ເປັນຫຍັງ. ຜູ້ທີ່ມາຊ່ອຍກໍພະເຈົ້າອວຍພອນ ຂອບຄຸນພະເຈົ້າເນາະ. ແລ້ວກໍຮຽນພະຄຳພີເຮົາກໍຄືເກົ່າເນາະ ຮຽນພະຄຳພີ ຊ້ອມເພງເຮົາກໍວັນພະຫັດເວລາ 6 ໂມງແລງເນາະ. ບໍ່ຕ້ອງເປັນຫ່ວງວ່າອາຫານເນາະ ເພາະວ່າອາທິດທີ່ຜ່ານມານີ້ເຍອະແຍະ ຫຼາຍເນາະ ອາຫານຫຼາຍ ອາທິດທີ່ຜ່ານມານີ້ ໄດ້ກິນບໍ່ໝົດ ມີຮອດຄົນມືສັງຫານ ມືຊື້ ແລ້ວກໍມືເຮັດລາບມາເນາະ ຫຼາຍແນວ. ເພາະສະນັ້ນແລ້ວບໍ່ຕ້ອງວ່າ ໂອ້ຍ ຂ້ອຍບໍ່ມີອາຫານ ຂ້ອຍບໍ່ຢາກມາ ບໍ່ແມ່ນເນາະ ມາໂລດ ມີຄົບ ຍິນດີຕ້ອນຮັບເນາະ ພໍ່ແມ່ພີ່ນ້ອງໃຫ້ເອົາໃຈໃສ່ ເພື່ອການຮຽນພະຄຳພີ ມັນກໍເປັນອາຫານຝ່າຍຈິດວິນຍານຂອງເຮົາ ເພື່ອເຮົາຈະໄດ້ໃຫຍ່ຂຶ້ນໃນອົງພະເຢຊູຄຣິດເນາະ. ມື້ແລງຄະນະຜູ້ນຳສະຕີ ຄະນະຜູ້ຮັບໃຊ້ພະເຈົ້າປະຊຸມ 3 ໂມງ 3 ໂມງເດີ ຢູ່ບ່ອນເກົ່າ. ຂອງສະຕີ. ຂໍພະເຈົ້າໂຜດພອນຈົນເຫັນກັນອີກເນາະ. ຂໍພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. ອາເມນ.